ຈ້າເລີຍ ກໍວ່າຄັນແວວມາ ຄັນຈະໄປກາງກັບໃຫ້ມັນແລ້ວ ຊ່ວຍແລ້ວເວນຊະ ມາມື້ນີ້ຄັນຈະໄປເບິ່ງ ຄັນກໍເອົາກັບໄປຫ້າຫຼັງເນາະ ເບິ່ງວ່າມັນຈະໄດ້ກີ່ໂຕເນາະ. ມາຮອດຄັນກໍຫຼຽບໄປຫຼຽບມາ ແລ້ວກໍເຫັນຮູໂຕໜູເນາະ ເພາະວ່າມັນມາຄວັດກິນເມັນກໍອັນນັ້ນນີ້ ສູເບິ່ງແມ. ຊຸມແອງອັນວ່າຂີ້ໂມ້ກັນຮຽນກາງກັບເຮີອັນນະ ຮຽນກາງກັບແບບອັນນັ້ນ ຄັນເຮີຄລິບກ່ອນນະ ຊະວ່າ ໂອ້ ຂີ້ແວວແນວນັ້ນແນວນີ້ ເບິ່ງມື້ນີ້ກັນຈະມາກາງເຮີເບິ່ງເນາະ. ຄັນກໍກາງຕາມສູດນັ້ນແຫຼະເນາະ ຕາມສູດທີ່ກັນສອນໄປນັ້ນແຫຼະ. ກາງມາຮອດອັນນີ້ກໍເຫັນມັນມາເຈາະມັນ ແລ້ວກໍຊິເຊີ ເຊີຕາມສະເຕັບ ເຮົາເຮັດເອົາສັບມັນ ແລ້ວກໍເພີ່ມເອົາມືໄປສຳຜັດກັບມັນນະເນາະ. ເບິ່ງເອົາໜ້ອຍໜຶ່ງວ່າ ຄັນແວວເມີມື້ນີ້ ຄັນກໍຊິເສຍສະຫຼະເວລາອັນບໍ່ມີຄຸນຄ່າມາກາງກັບໃຫ້ສູເບິ່ງເນາະ. ຫາງຂຶ້ນມາແລ້ວເຮົາກໍຄວັດຂີ້ດິນມັນອັນໝຸ່ນໆນັ້ນ ແບບວ່າໃຫ້ມັນຖົມກັບງ່າຍ ແລ້ວເຮົາກໍເອົາມາປົກໃຫ້ເຫັນແຕ່ເມັນກໍເນາະ. ກໍປົກໄປປົກມາ ຫຼືວ່າລໍໜີບເອົາມື ແຕ່ວ່າກໍບໍ່ເປັນເລີຍ. ມາຮອດອີ່ນີ້ກໍເຫັນຮູໃໝ່ອື່ນໆ ປານຕ່າງໄປຮ້ານກະລີມາແລ້ວ ສູເບິ່ງແມ ປໍ ມັນຄວັດອອກມານະ ເປັນຕ່າງໄປເງີໜຶ່ງນີ້. ມາເຮົາກໍເຊີວິຊາກົນລະຍຸດເນາະ ແບບວ່າເຊີກັບຕາມສະເຕັບ. ເບິ່ງເອົາໜຶ່ງວ່າແວວໂລດເວີຍ ແອງນີ້ອະ ແວວຈີຮີເດີນີ້ ຄັນເຊີເບິ່ງນີ້ ເບິ່ງເມັດຈຸຫຼາງເນາະ ບັດນີ້ເນາະ. ເອົາໄປເຊີໄປເຊີມາ ຍັງເຫຼືອຫຼັງໜຶ່ງ ເມື່ອສະຫຼຸບເຮົາເຊີແລ້ວສີ່ຫຼັງ ຫຼັງທີຫ້າບໍ່ເລີບເນາະ ຟ້າວໄປວຽກໄປງານ. ພໍແຕ່ຕື່ນເຊົ້າມາປະມານ 9 ໂມງ ກໍພະຍາຍາມພິສູດເບິ່ງວ່າມັນຊິໝານບໍ່ເນາະທຸກຄົນ. ມາຮອດຫຼັງທຳອິດກໍເຊັດມາກອງດອງແຕ່ນີ້ ເຫັນບໍ່ ໂຕໜູປຸກຄວາມວ່າເຕີບ ເຫັນວ່າ ແນວນັ້ນກໍວ່າກັນແວວແນວນັ້ນແນວນີ້ ນີ້ໆ ເຫັນວ່າ ເບິ່ງເອົາຝີມື ຂະໜາດເຂົາວ່າມາເຊີຈັກກີ່ຄົນເນາະ ມັນບໍ່ໄດ້ເນາະ ເພາະວ່າມັນໂຕໜູມັນລັກ ຄັນເຮົາເອົາມືໄປແຕະມັນກໍໜ້ອຍໜຶ່ງເດີ ໄປວັບໂລດ ໂຕໜູ ມັນກໍບໍ່ໄດ້ຈ້າກໍເລີຍ ໄຫຼມາແຕ້ມໜຶ່ງແລ້ວເຮົາກໍໄປລຸ້ນເນາະ. ຫຼັງຕ່າງໄປຮ້ານກະລີອັນນາ ຈະບໍ່ຟາດ. ໂອ້ ຫຼັງນີ້ເປີະ ຟ້າເອີຍ ກໍວ່າຮຽບຮ້ອຍແລ້ວເນາະ. ຫຼັງໄປຕ່າງຮ້ານກະລີກໍຢູ່ແປະດຽວນີ້ ໂອ້ ເປີະ. ໂອ້ ຫຼັງນີ້ກັນໝັ້ນໃຈປະມານ 90 ເປີເຊັນເນາະ ແຕ່ວ່າມັນໜ້າຈະບໍ່ອອກບໍ່ ຫຼືວ່າເປັນແນວໃດເນາະ. ຍັງຫຼັງທີສີ່ ຫຼັງສຸດທ້າຍ ໂອ້ ໜີບໂຕໜູ ຝີມະແໜງໜູເໜຍເຄຍຄັນນາ ທັດຟ້າເອີຍ. ປຽບທຽບໃສ່ກໍປະມານປານໃດເນາະ ກາງສີ່ຫຼັງໄດ້ສອງໂຕ ຂາຍກໍຍັງພໍໄດ້ປີ້ງຢູ່ເນາະ. ດຽວເຮົາກໍຊິໄປເຮັດປີ້ງຕາປາແຫຼກ. ໂອ້ ຄວາມແຈບສຸດໂຕນັ້ນແລ້ວນີ້ ເຫັນບໍ່ ຄວາມໝານສຸດຍອດ. ເຟີມັກກໍຢ່າລືມຝາກກົດໄລກົດຕິດຕາມ ແລະ ຢ່າຫາວ່າກັນແວວເນາະ ເຊີເບິ່ງປານນີ້ແລ້ວ ຟ້າມືດຕໍ່ກໍຮູ້ແລ້ວ ຟ້າເອີຍ.